ງເລ່ ບໍ່ແມ່ນຂອງເຮົາ ເລ່ໄປ. I got my peaches out in Georgia. Oh yeah, shit. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດ. ມື້ນີ້ມາພົບກັບສາວກິ່ງອີກແລ້ວນະພີ່ນ້ອງ ຫຼັງຈາກທີ່ສາວກິ່ງກໍໄດ້ຫ່າງຫາຍໄປຫຼາຍມື້ຫຼາຍເວັນນະພີ່ນ້ອງ ກໍຄືສາວກິ່ງນັ້ນຄາວຽກນະພີ່ນ້ອງ ເປັນນ້ອງຂອງແມ່ເຖົ້າສາວກິ່ງນະພີ່ນ້ອງ ເປັນແມ່ເຖົ້າອີກຄົນໜຶ່ງເນາະ ກໍເພິ່ນໄດ້ເສຍເນາະ ສາວກິ່ງກໍໄດ້ໄປສົ່ງສະການເພິ່ນນະພີ່ນ້ອງ ກໍຄືເຮັດໃຫ້ສາວກິ່ງນັ້ນບໍ່ມີເວລາລົງຄລິບເນາະພີ່ນ້ອງ ກໍຄືຍາດວຽກຫຼາຍເນາະ ຄືເປັດໄລ່ຕີກັນພີ່ນ້ອງ ຂີ້ຝຸ່ນ ຂີ້ຝຸ່ນເນາະພີ່ນ້ອງ. ມື້ນີ້ສາວກິ່ງກະ ເຂົາເວົ້າຄຳຈາເດ້ພີ່ນ້ອງ ໄປເບິດແລ້ວ ສະໝົງສະໝອງເນາະ ກໍຄືມື້ນັ້ນນະພີ່ນ້ອງ ທີ່ສາວກິ່ງໄດ້ລົງຄລິບໄປວ່າສາວກິ່ງຊິປູກຜັກນະພີ່ນ້ອງ ກໍຄືຍັງບໍ່ໄດ້ປູກເລີຍ ເພາະວ່າຫຼັງຈາກມື້ນັ້ນແລ້ວເນາະ ກະເຮັດວຽກອັນອື່ນ ເຮັດວຽກອັນອື່ນແລ້ວກະມາພໍດີແມ່ເຖົ້າເສຍ ກໍຄືຍັງບໍ່ໄດ້ມີເວລາມາສານຕໍ່ຕອນນີ້ນະພີ່ນ້ອງ. ມື້ນີ້ສາວກິ່ງກໍຊິມາສານຕໍ່ການປູກໝາກເລັ່ນຂອງສາວກິ່ງນະພີ່ນ້ອງ ສາວກິ່ງຊິປູກໃສ່ຂວດນະພີ່ນ້ອງ ບໍ່ຮູ້ວ່າຈະເປັນຍັງໄງນະ ຕ້ອງມາຕິດຕາມເບິ່ງນຳກັນນະພີ່ນ້ອງ. ໄປ ຂັ້ນຕອນແລກນະພີ່ນ້ອງ ກໍຄືຊິປາດໃສ່ຂວດ ອັນນີ້ສາວກິ່ງຊິປູກໝາກເລັ່ນຢູ່ສອງແບບນະພີ່ນ້ອງ ກໍຄືໜຶ່ງ ສາວກິ່ງຊິປູກໃສ່ໜານຂຸດເປັນຮ່ອງເນາະ ສອງ ສາວກິ່ງຊິປູກໃສ່ຂວດແລ້ວກໍຫ້ອຍພີ່ນ້ອງ ມາເບິ່ງນຳກັນເລີຍນະພີ່ນ້ອງ. ນີ້ສາວກິ່ງຊິໃຊ້ເປັນຂວດພລາສຕິກເນາະ ທີ່ເຫຼືອໃຊ້ແລ້ວນະພີ່ນ້ອງ ທີ່ບໍ່ຄ່ອຍໄດ້ໃຊ້ແລ້ວ ສາວກິ່ງກໍຈະມາປາດຕົງກາງເນາະ ວາງຕົງກາງ ມາປາດຕົງກາງເນາະ. ໂອ້ ຄືບໍ່ຊື່ຄືເຂົາເຈົ້າປາດວະ. ນີ້ໄດ້ແລ້ວເນາະພີ່ນ້ອງ ເປັນສອງອັນເລີຍເນາະ. ອັນນີ້ກໍຄືສາວກິ່ງຊິເຈາະຮູເນາະ ເຈາະຮູໃຫ້ຮາກອອກນຳນະ ລະບາຍນ້ຳນະພີ່ນ້ອງ. ອຸ້ຍ ລອດບໍ່ເນາະ? ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່. ຊິເຈາະຈັກຮູ? ໜຶ່ງ ສອງ ສາມ ເຈາະຢູ່ສີ່ຮູເນາະ. ສາວກິ່ງຊິເຈາະຢູ່ສີ່ຮູນະພີ່ນ້ອງ. ສີ່ຮູຈະພໍດີເລີຍ. ນີ້ຄືເຈາະແລ້ວໆເນາະ ນີ້ເນາະ ເຫັນບໍ່? ບໍ່ຮູ້ວ່າເຫັນຫຼືບໍ່ເນາະ ແຕ່ວ່າອັນນີ້ສາວກິ່ງເຈາະເປັນທີ່ຮຽບຮ້ອຍແລ້ວ. ເຈາະເພີ່ມອີກກ່ອນນະພີ່ນ້ອງ ອີກຮ່ອງໜຶ່ງ. ໂອ້ ຢາກລອງເບິ່ງນະພີ່ນ້ອງ. ສາວກິ່ງຄິດວ່າຊິປູກ ບໍ່ຮູ້ວ່າ ກໍຄືສາວກິ່ງນະ ໄປຫຼົງມັກ ໄປຫຼົງຊອບແຄຣອດຫັ້ນນະພີ່ນ້ອງ. ກໍຄືບໍ່ຮູ້ວ່າຢູ່ລາວປູກໄດ້ຫຼືບໍ່ເນາະ ຄືຍັງບໍ່ໄດ້ເສີດເບິ່ງໃນໃສເລີຍວ່າປູກໄດ້ຫຼືບໍ່ ແຕ່ວ່າຢູ່ໄທປູກໄດ້ວ່າ. ນີ້ເນາະ ກໍຄືເຈາະແລ້ວໆ ນັ້ນນະພີ່ນ້ອງ. ອັນນີ້ກໍຄືດິນທີ່ສາວກິ່ງໄດ້ໄປເອົາມານະພີ່ນ້ອງ ກໍຄືປະສົມຝຸ່ນແລ້ວເນາະ ຊິມາກອກໃສ່ອັນກະໂຖງ. ນີ້ນະພີ່ນ້ອງ ຊິເອົາກາບໜໍ່ໄມ້ຕຣັກນະ. ເຕັມໂພດ. ຫຼັງຈາກທີ່ຮ່າຍແລ້ວນະພີ່ນ້ອງ ສາວກິ່ງກໍຊິສອດເຊືອກໃສ່ຮູບ່ອນສາວກິ່ງເຈາະໄວ້ເນາະ ໃສ່ຮູບ່ອນສາວກິ່ງເຈາະໄວ້ນີ້ເນາະ. ຄືຕອນນີ້ສາວກິ່ງຊິຫ້ອຍໄວ້ນະພີ່ນ້ອງ. ເປັນຈັ່ງໃດລະເນາະຄວາມຮັກ ເປັນຈັ່ງໃດລະເນາະຄວາມຮັກ ວ່າຊັ້ນ. ໂອ້ຍ ຄິດອອກຫວ່າງໃດກໍໃສ່ເລີຍເນາະ ເປັນຢ້ານເດ້. ຕາມອອກມາເລີຍນະ. ບໍ່ເອົາຍາວປານໃດເນາະພີ່ນ້ອງ ເຮົາຈະໄມ່ເອົາຍາວປານໃດ. ເອົາມີດຄືບໍ່ເຂົ້າວະບັດນີ້. ວ້າວ ມາເທຕື່ມ. ບໍ່ ຊິເອົາອັນເກົ່າກໍໄດ້. ຕອນນີ້ກໍກຳລັງປູກຢູ່ນະພີ່ນ້ອງ. ນີ້ສຽງກໍຈະໄມ່ດັງປານໃດ. ອ້າວ ນີ້ ໄດ້ແລ້ວ. ຜັກເຫຼັ້ນ ໝາກເຫຼັ້ນ ບໍ່ໄດ້. ອັນນີ້ກົກບັກເຫຼັ້ນ. ລືມນະພີ່ນ້ອງ ເຮົາຕ້ອງຫົດນ້ຳກ່ອນ. ມາຫົດກັນນະພີ່ນ້ອງ ບໍ່ຮູ້ວ່າດິນຊິຍັງເຫຼືອສ່ຳໃດເນາະ ຄືຈັ່ງຊີ້ນະ. ເຮົາຊິເອົານີ້ໂປະອັນນັ້ນໃຫ້ເດີ. ຫານ້ຳກືນກ່ອນ. ມັນກືນບໍ່ໄດ້ຄືຄົນໄດ້ນ້ຳນະ. ມັນກືນບໍ່ໄດ້ຄືຄົນເດີ. ມັນກືນລົງຮູອັນນີ້ບໍ່? ວ້າຍ ລົບ. ວ້າຍ. ນ້ຳກືນແລ້ວ. ນ້ຳກືນ. ຕັ້ງບໍ່ຢູ່. ນ້ຳກືນແລ້ວຈ້ະ. ນ້ຳກືນແລ້ວນະ. ເຮົາ ຕັດເດ້. ເອົາຢູ່ ໂອ້ຍ ຊິແມ່ນ ຫຼັງຈາກທີ່ຫົດອັນ ໝາກຜັກ ບ່ອນຊິເອົາລົງມາໃສ່ແລ້ວກະຕ້ອງຫົດບ່ອນຊິເອົາເບ້ຍອອກນະພີ່ນ້ອງ ນະພີ່ນ້ອງ. ເຮົາກໍຕ້ອງຫົດໄປ ກ່ອນທີ່ຊິເອົາເບ້ຍ ເພາະວ່າກາຍແຕ່ວ່າເບ້ຍແລ້ວນະພີ່ນ້ອງ ບັກໃຫຍ່ເລີຍ ແຕ່ດົນເລີຍເນາະ. ເອົາອີກບໍ່ນ້ຳນະ? ມາ ເອົາໄມ້ມາດິ. ຈະເອົາເບ້ຍອອກຢູ່ສີ່ເບ້ຍນະພີ່ນ້ອງ ໃສ່ອັນນີ້ສີ່ເບ້ຍ. ເຮົາຊິທົດລອງເບິ່ງກ່ອນນະພີ່ນ້ອງ ສາວກິ່ງຊິທົດລອງເບິ່ງຊື່ໆເນາະ. ເອົາເບ້ຍໂຕໃຫຍ່. ໂອ້ ບໍ່ ເຮົາເອົາໂຕໃຫຍ່ ເອົາໂຕງາມ. ເຮັດຮູແມ່ນໄດເອີຍ. ອຸ້ຍ ນີ້ຄືຕົ້ນແລກ ປະໄວ້ກ່ອນ. ເອົາຕົ້ນທີສອງກັນ ເອົາຕົ້ນທີສອງ. ເອົາຂຶ້ນເລີຍກັນ ເອົາຂຶ້ນເລີຍກັນ. ຕົ້ນທີສາມ ແລ້ວກໍ ອຸ້ຍ ນີ້ໂຕທີສີ່ ເປັນອີ່ຫຍັງແລ້ວນີ້? ປະໄວ້ກ່ອນ. ສ່ວນອັນນີ້ສາວກິ່ງຊິເອົາອອກໄປເລີຍ ເພາະວ່າສາວກິ່ງຊິຂຸດຂຸມປູກໂຕນີ້ນະພີ່ນ້ອງ. ມັນລົງ ອັນນີ້ມັນຕ່າງຫາກເນາະ. ມັນເບິດຮາກເລີຍ. ໂຕນີ້ເດ້ຊະ. ຟ້າວ ຟ້າວ ມັນບໍ່ພໍຈັ່ງມາເອົາໃໝ່. ນີ້ນະພີ່ນ້ອງ ອັນນີ້ກໍຊິເປັນແບບວ່າ ເຮົາເຈາະດອກຮູ ນັ້ນນະ ແລ້ວເຮົາຊິເອົາອັນນີ້ຫວ່ານຮູລົງໄປນະ ເຈາະຮູລົງໄປນີ້. ເຮົາຊິຫວ່ານຖ້າມາເບິ່ງນີ້ນະ. ເຮົາກໍຊິເອົາເບ້ຍລົງໄປເລີຍນະພີ່ນ້ອງ. ນີ້ດິນເຮົາບໍ່ຕິດພະທຳຕົວນີ້ ໜ້າຈະຕິດຢູ່. ແລ້ວກໍຈະເອົານີ້ຕິດໄວ້ ນີ້ ອັນທີໜຶ່ງ. ອັນທີສອງ. ເອົາໄມ້ມາອີກດິ. ອຸ້ຍ ອັນທີສາມແລ້ວອັນນີ້. ເອົາມາໄມ້ອະ ໄມ້ ໄມ້. ພໍດີບໍ່ໂຕນີ້? ພໍດີບໍ່? ໂອເຄຢູ່. ດິນຫຼຸບລົງໄປຫຼາຍເດ້ນະພີ່ນ້ອງ. ນີ້ ດິນຫຼຸບລົງໄປແຮງເນາະ. ກໍໜ້າຈະພໍດີແຫຼະ ສ່ຳນີ້ຫາເນາະ. ສາວກິ່ງຊິເຮັດ ສາວກິ່ງຊິຕັ້ງນີ້ໄວ້ກ່ອນນະພີ່ນ້ອງ. ສາວກິ່ງຊິໄປເຮັດໂຕອັນຂຸດຂຸມກ່ອນນະພີ່ນ້ອງ ບັດນີ້. ສາວກິ່ງຢາກເຮັດເປັນຄູແດ່ນະພີ່ນ້ອງເອີຍ ນີ້ຫາ. ເນາະ. ກຸ້ງຍັງໃຫຍ່ໆຢູ່ ບໍ່ຮູ້ວ່າຊິເປັນຄູຫຼືຊິເປັນຄາ. ໂອ້ຍ ຄັນເປັນແຖວນີ້ເນາະ ຄັນແຖວນີ້. ເຮັດບໍ່ດີແນ່ນະນີ້ນະ ມັນບໍ່ເປັນ ໄມ່ໄດ້ເອົາໄປບ້ານຈານເປັນພໍ່ມັນບາດນີ້. ເກັບຫຍ້າກ່ອນເນາະພີ່ນ້ອງ ມືດຟ້າມືດຝົນນະ. ເຫັນບໍ່ ເຫັດພູ ເຫັດພູໝາກເລັບ. ເລີ່ມເລີຍ ລົງເລີຍເນາະ. ໃຫ້ເລະໄປລູກ ໃຫ້ເລະໄປ ຜູ້ໄປຫາຫອມເລະພຸ້ນ ຂອງເລະບໍ່ແມ່ນຂອງນາງ ເລະໄປ. ໂອ້ຍ ໃຫ້ເລະຂອງມັນ ແລ້ວຍັງຊິສັກຫຼັກນະພີ່ນ້ອງ ເພາະວ່າສູງ ເລະຂອງໂຕນີ້ໃຊ່ໄໝ? ໜ້າຊິເປັນໝາກເລັ່ນເຄືອເນາະ ໂຕນີ້ຫາ. ໂອ້ຍ ຄັນຈະລັກເກົ່ານຳແລ້ວຈະຊື້ຮ່ວມກັບໄປ ຄັນບາດມັນດີເດ້ ໃສ່ຢາໃໝ່ລຳຄານ ມັນເອົາຄືນໃສ່ໄປຊ້ຳກະລັບແລ້ວ ຄືນແດ່ບໍ່ໄດ້ກະເກົ່າແລ້ວວະ. ເອົາ ຄູ່ມື້ມັນກະສູດມັນຊິປາກໆແລ້ວ ເຂົາບໍ່ຊິບໍ່ເວົ້າວ່າຄືນ ປານນີ້ຊິເປັນຄັດຢູ່ແລ້ວ ແຕ່ບໍ່ດຶງນຳມາແລງນີ້ ແຕ່ອົມນີ້ນະ ອົມນັ້ນນີ້ກະອົມ ແຊບແຕ່ວ່າອົມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ຢູ່ຫົກຕົ້ນນະພີ່ນ້ອງ. ແລ້ວສາວກິ້ງຊິຂຸດເປັນຂຸມນະພີ່ນ້ອງ ບາດນີ້. ແມ່ພີ່ນ້ອງ ສາວກິ້ງບໍ່ເນັ້ນຫົດເນາະ ເນັ້ນແຕ່ປູກ ປູກຢ່າງດຽວຈ້າ ປູກໄປເລີຍ ແລ້ວຈັ່ງຫົດນະພີ່ນ້ອງ. ແນ່ ໄປກົ້ນເອົາເບ້ຍອີກກ່ອນເນາະພີ່ນ້ອງ ເພາະວ່າເບ້ຍໂຕສາວກິ້ງກົ້ນມາມັນເຫຼືອເນາະ. ມາປູກເບ້ຍໃຫຍ່ກັນລະຈ້າ. ຈັກສຽງຫຍັງນະພີ່ນ້ອງ ງຽດໆ ງຽດໆຢູ່. ປອດໂຕພີ່ນ້ອງ ສາວກິ້ງຂຸດຂຸມງາມແຮງ ຂຸດແລ້ວກະຈົກເອົານຳເບິ່ງແດ່ ຢາກເຮັດຈັ່ງຊີ້ນະພີ່ນ້ອງ ກະເລີຍເລືອກກິນ. ດວງມາເອົາແມ່ເບ້ຍໝາກເລັ່ນກັບຜັກອີ່ຕູ່ນີ້. ສາວກິ້ງຊິຕໍ່ຜັກອີ່ຕູ່ນຳນະພີ່ນ້ອງ ຂຸມໜຶ່ງ ແປັບໜຶ່ງນະຈ້າ. ປູກເປັນຜັກອີ່ຕູ່ເນາະ ຫຼືວ່າຄົນໄທຈະເອີ້ນວ່າແມງລັກ ບາງບ່ອນກະຊິເອີ້ນວ່າແມງລັກນະພີ່ນ້ອງ. ພີ້ເອີ້ນວ່າຜັກອີ່ຕູ່ ຄັນແມງລັກແມ່ນມີແຕ່ຄົນລັກນະພີ່ນ້ອງ. ເອົາໄມ້ມາເຈາະຮູກ່ອນນະພີ່ນ້ອງ ເຈາະຮູລົງໄປເລິກເຕີບນະ. ປອດລົງໄປ ພຽງແມ່ ນີ້ ຮຽບຮ້ອຍຈ້າ ຮຽບຮ້ອຍ. ນີ້ເປັນກ້ອງໜ້ານະພີ່ນ້ອງ ອົດທົນເບິ່ງນຳກັນນະ. ໃນທາງນັ້ນນະພີ່ນ້ອງ. ເອົາລະນະພີ່ນ້ອງ ສຳລັບຄລິບນີ້ກໍຄືຊິໄດ້ຂໍຈົບລົງພຽງສ່ຳນີ້ເນາະພີ່ນ້ອງ ກໍຄືຊິໄດ້ຂໍຕົວລ່ຳລາພໍ່ແມ່ພີ່ນ້ອງໄປກ່ອນແລ້ວເນາະ ເພາະວ່າມື້ນີ້ກະເລີ່ມຄ່ຳມືດແລ້ວເນາະພີ່ນ້ອງ. ສາວກິ່ງກໍເຮັດສວນຍາມຄ່ຳເນາະ ເພາະວ່າປູກກາງຄືນແລ້ວກໍຫົດນ້ຳ ຕື່ນເຊົ້າມານະ ມັນຊິຊື່ນເນາະພີ່ນ້ອງ ຊື່ນກໍຄືບໍ່ຫ່ຽວເນາະພີ່ນ້ອງ. ຄັນສົມມຸດເຮົາປູກຕອນສວຍ ຫຼືວ່າຕອນເວັນນະພີ່ນ້ອງ ຄ່ຳມາແລ້ວຕົ້ນໄມ້ມັນຈະຫ່ຽວນະ ແຕ່ວ່າຄ່ຳມາອີກ ແລ້ວໝອກຕົກໃສ່ມັນກໍຈະຊື່ນຄືກັນ ແຕ່ວ່າສາວກິ່ງມັກປູກຕອນຄ່ຳນະພີ່ນ້ອງ. ເອົາລະເນາະ ສຳລັບພໍ່ແມ່ພີ່ນ້ອງທ່ານໃດທີ່ມັກຄລິບນີ້ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ສາວກິ່ງເຮັດຄລິບຕໍ່ໄປເນາະ. ແລ້ວກໍສຳລັບມື້ນີ້ກໍຄືຊິໄດ້ຂໍຕົວລາໄປກ່ອນເນາະພີ່ນ້ອງ. ສະບາຍດີ ບາຍບາຍ ໄວ້ເຈີກັນຄລິບໜ້າເດີ.